ຈະເລີນພອນສາທຸຊົນພຸດທະບໍລິສັດທັງຫຼາຍ. ມື້ນີ້ອາຈານຂໍຖືໂອກາດມາເວົ້າກ່ຽວກັບເລື່ອງຂອງສາສະໜາສາມ. ໃນພຸດທະສາສະໜາຂອງເຮົາ ເພິ່ນແບ່ງຫຼັກການຂອງພຸດທະສາສະໜາອອກເປັນສາມ ຄື ປະລິຍັດສາສະໜາ, ປະຕິບັດສາສະໜາ, ປະຕິເວທະສາສະໜາ ຫຼືເພິ່ນອອກສຽງວ່າ ປະລິຍັດຕິສາສະໜາ, ປະຕິປັດຕິສາສະໜາ, ປະຕິເວທະສາສະໜາ. ຄວາມໝາຍຄື ປະລິຍັດໝາຍເຖິງຂັ້ນຕອນຂອງການສຶກສາຮຽນຮູ້ ຈາກການໄດ້ຍິນໄດ້ຟັງຈາກຄູບາອາຈານຢູ່ໃນໂຮງຮຽນກໍດີ ຫຼືວ່າຄູບາອາຈານທີ່ເປັນຄູອາຈານຂອງເຮົາ ອາດຈະມີການສຶກສາໂຕຕໍ່ໂຕ ຄືອາຈານສອນເຮົາໂດຍຕົງ. ໝາຍຄວາມວ່າສະຖານທີ່ແຫ່ງນັ້ນອາດຈະບໍ່ແມ່ນໂຮງຮຽນ, ອາດຈະແມ່ນເຈົ້າອາວາດສອນພະສົງສາມະເນນຢູ່ໃນວັດ ຫຼືວ່າຄູບາອາຈານຜູ້ທີ່ເພິ່ນມີປະສົບການ ໄດ້ສຶກສາຮຽນຮູ້ມາແລ້ວ, ເພິ່ນນຳເອົາຫຼັກທຳຄຳສອນມາກ່າວມາເວົ້າສູ່ຟັງ ຫຼືຈະໃນຮູບແບບຂອງການເທສະໜາໃນແຕ່ລະງານບຸນ, ແຕ່ລະປາງບຸນ ຫຼືວ່າບາງໂອກາດ ຫຼືອາດຈະເກີດຂຶ້ນຈາກການທີ່ເຮົາໄດ້ອ່ານຕຳລາ ທີ່ເປັນພະໄຕປິດົກກໍດີ ທີ່ເປັນຄູບາອາຈານຂຽນອະທິບາຍເນື້ອໃນຫຼັກທຳຄຳສອນກໍດີ. ໃນການທີ່ພວກເຮົາໄດ້ຮຽນຮູ້ຜ່ານຂັ້ນຕອນ ຫຼືວ່າຂະບວນການລະດັບນີ້ເອີ້ນວ່າປະລິຍັດຕິ ໝາຍເຖິງສຶກສາພາກທິດສະດີ, ເພິ່ນຈຶ່ງເອີ້ນວ່າປະລິຍັດຕິສາສະໜາ. ເມື່ອເຮົາສຶກສາພາກທິດສະດີແລ້ວ, ຂັ້ນຕອນທີສອງເພິ່ນເອີ້ນວ່າປະຕິປັດຕິສາສະໜາ, ໝາຍເຖິງເອົາຫຼັກທຳຄຳສອນນັ້ນໄປປະຕິບັດຕົວຈິງ, ເຊັ່ນ ການຝຶກສະມາທິ, ການເດີນຈົງກົມ, ການປະຕິບັດຢູ່ໃນປ່າກໍດີ ຫຼືວ່າຢູ່ໃນວັດກໍດີ ດ້ວຍວິທີການນັ່ງສະມາທິ, ເດີນຈົງກົມ. ເມື່ອປະຕິບັດແລ້ວເກີດຄວາມເຂົ້າໃຈໃນຫຼັກທຳທີ່ໄດ້ສຶກສາຮ່ຳຮຽນມາ, ກໍຈະເປັນການໄດ້ສະຕິປັນຍາ, ເອີ້ນວ່າປະຕິເວທະ, ແລ້ວນຳເອົາສະຕິປັນຍາອັນນັ້ນ, ປະສົບການອັນນັ້ນຈາກການຝຶກດ້ວຍຕົນເອງ ໄປເຜີຍແຜ່ ຫຼືວ່າໄປສອນຄົນອື່ນ. ນີ້ມີສາມຂັ້ນຕອນນີ້ ຈຶ່ງເອີ້ນວ່າຄົບອົງປະກອບຂອງສາສະໜາ, ເພິ່ນຈຶ່ງເອີ້ນວ່າສາສະໜາສາມ. ບໍ່ແມ່ນສາມສາສະໜາ, ແຕ່ໝາຍເຖິງອົງປະກອບຂອງສາສະໜາພຸດເຮົາມີຢູ່ສາມ ຄື ປະລິຍັດຕິ, ປະຕິປັດຕິ ແລະ ປະຕິເວທະ. ສຶກສາ, ປະຕິບັດ, ສຳຜັດຜົນ, ນຳໄປເຜີຍແຜ່ ຫຼືຈະເວົ້າວ່າສຶກສາ, ປະຕິບັດ, ເກີດປະສົບການຕົວຈິງ ແລ້ວນຳໄປເຜີຍແຜ່ແກ່ສາທຸຊົນທົ່ວໄປທີ່ສົນໃຈໃນຫຼັກທຳຄຳສອນ. ສະນັ້ນ ຈຶ່ງຂາດບໍ່ໄດ້ທີ່ຈະຕ້ອງສຶກສາພາກທິດສະດີ ແລະກໍນຳໄປປະຕິບັດ ຈຶ່ງຈະຮູ້ແຈ້ງໃນຫຼັກທຳຄຳສອນຂອງພຸດທະອົງ. ເຮົາບໍ່ອາດສາມາດຂ້າມຂັ້ນຕອນໄປປະຕິບັດໄດ້ເລີຍ. ເພາະວ່າເມື່ອເຮົາປະຕິບັດໄປແລ້ວ, ເຮົາອາດຈະມີຄວາມສົງໄສໃນຫຼັກທຳ, ຈະຕ້ອງມີຄູບາອາຈານມາອະທິບາຍສູ່ເຮົາຟັງ ຫຼືບໍ່ກໍມີຕຳລາໃຫ້ເຮົາອ່ານ. ບໍ່ໝາຍຄວາມວ່າເຮົາຈະປະຕິບັດເລີຍໂດຍທີ່ບໍ່ມີແຜນທີ່, ໂດຍທີ່ບໍ່ມີຄູ່ມື ຫຼືວ່າຫຼັກທຳທີ່ເພິ່ນສິດສອນເອົາໄວ້ດີແລ້ວ, ໂດຍສະເພາະອົງສົມເດັດພະສຳມາສຳພຸດທະເຈົ້າ. ຢູ່ໃນຕຳລາພະໄຕປິດົກກໍເປັນຄຳສອນຂອງພຸດທະເຈົ້າ. ເຮົາບໍ່ອາດສາມາດທີ່ຈະປະຕິເສດໄດ້ວ່ານັ້ນບໍ່ມີສາລະ, ບໍ່ມີແກ່ນສານ. ເຮົາປະຕິເສດບໍ່ໄດ້ ເພາະວ່າສິ່ງທີ່ບັນຈຸໄວ້, ບັນທຶກໄວ້ໃນພະໄຕປິດົກ ຫຼືວ່າໃນຄຳພີຕ່າງໆ ແມ່ນປະສົບການຕົວຈິງຂອງພະພຸດທະອົງ ຫຼືແມ່ນແຕ່ເຮົາຟັງຈາກຄູບາອາຈານທີ່ເຮົາຮຽນນຳເພິ່ນ ກໍແມ່ນປະສົບການຂອງເພິ່ນ ສາມາດນຳໃຊ້ເປັນທິດເຍືອງທາງ, ເປັນແຜນທີ່ໄປສູ່ການປະຕິບັດ. ເຮົາບໍ່ອາດສາມາດຂ້າມຂັ້ນຕອນ, ຖ້າບໍ່ດັ່ງນັ້ນ ເຮົາອາດຈະຫຼົງທາງ. ປະລິຍັດດີ, ປະຕິບັດດີ, ຈຶ່ງເກີດຜົນດີ. ແຕ່ບໍ່ມີພື້ນຖານທາງປະລິຍັດດີ, ປະຕິບັດໄປອາດຈະບໍ່ຖືກທາງ, ອາດຈະຫຼົງທາງ. ສະນັ້ນ ຈຶ່ງຄວນຮູ້ຄົບທັງສາມຢ່າງ, ຈຶ່ງຈະເຮັດໃຫ້ອົງປະກອບຂອງການສຶກສາ ແລະ ປະຕິບັດພຸດທະສາສະໜາຄົບ. ຄົບຖ້ວນບໍລິບູນ. ຂໍຈະເລີນພອນ.